ເພາະວ່າພະເຈົ້າຮູ້ແຜນການຂອງພະອົງທີ່ມີຕໍ່ພວກເຮົາທັງຫຼາຍ ເປັນແຜນການທີ່ໃຫ້ຄວາມຫວັງ ແລະ ອະນາຄົດ. ຢູ່ໃນພະຄຳພີເຢເຣມີຍາ ບົດທີ 29 ຂໍ້ທີ 11. ຫົວຂໍ້ທີ່ພວກເຮົາຈະມາສຶກສາຮ່ວມກັນໃນວັນນີ້ຄື ຂໍໃຫ້ເປັນຕາມນ້ຳພະໄທຂອງພະອົງເຖີດ. ໃນຄຳອະທິຖານຂອງພວກເຮົາ ປົກກະຕິແລ້ວ ພວກເຮົາຈະທູນຂໍຕໍ່ພະອົງ, ຂໍການຊ່ວຍເຫຼືອຈາກພະອົງ, ຂໍໃຫ້ພະອົງນັ້ນອວຍພອນແຜນຂອງເຮົາ. ແທນທີ່ນີ້ນະພີ່ນ້ອງ, ພວກເຮົາຈະທູນຂໍສະແຫວງຫາແຜນການຂອງພະອົງກ່ອນ, ເພາະວ່າພະອົງກ່າວວ່າ ພະອົງຮູ້ຈັກແຜນການທີ່ພະອົງຈະໃຫ້ກັບພວກເຮົາ. ພີ່ນ້ອງທັງຫຼາຍ, ເຄັດລັບທີ່ຈະໃຫ້ພະອົງອວຍພອນແຜນການ ແລະ ສິ່ງຂອງທີ່ພວກເຮົາທູນຂໍຕໍ່ພະອົງ, ພວກເຮົາຕ້ອງຕາມແຜນການຂອງພະອົງກ່ອນ, ສະແຫວງຫາແຜນຂອງພະອົງ, ອະທິຖານຫາພະອົງ ແລະ ຟັງສຽງຂອງພະອົງກ່ອນ. ໃນຄຳອະທິຖານຂອງພວກເຮົາ, ສ່ວນຫຼາຍພວກເຮົາບອກພະອົງເຮັດໃນສິ່ງທີ່ພວກເຮົາຕ້ອງການ, ຄືກັບເຮົາເປັນນາຍສັ່ງພະອົງ ແລະ ພະອົງຄືລູກນ້ອງຂອງເຮົາ. ໃຫ້ພວກເຮົາຈື່ໄວ້ວ່າ ພີ່ນ້ອງທັງຫຼາຍ, ພະອົງນັ້ນເປັນເຈົ້ານາຍຂອງພວກເຮົາ. ພະອົງນັ້ນເປັນຜູ້ທີ່ຈະສັ່ງພວກເຮົາເຮັດຕາມນ້ຳພະໄທຂອງພະອົງ. ຢູ່ໃນໜັງສືຂອງທ່ານນາງ ເອເລນ ຈີ ໄວ ເສັ້ນທາງແຫ່ງຄວາມຫວັງ ໄດ້ກ່າວວ່າ, ທຸກໆເຊົ້າໃຫ້ເຮົາມອບຕົວເຮົາໃຫ້ກັບພະເຈົ້າສຳລັບມື້ນັ້ນ, ມອບທຸກໆແຜນການຂອງເຮົາໃຫ້ກັບພະອົງ, ເພາະພະອົງຈະເປັນຜູ້ຈັດຕຽມໃຫ້ກັບພວກເຮົາ, ພີ່ນ້ອງ. ສິ່ງທີ່ສຳຄັນທີ່ສຸດ, ໃຫ້ພວກເຮົາອະທິຖານ, ສຶກສາພະຄຳຂອງພະເຈົ້າ, ພິຈາລະນາເອົາພະຄຳນັ້ນທຸກໆເຊົ້າ, ສະເໜີແຜນ ແລະ ຄວາມຕ້ອງການຂອງພວກເຮົາ ແລະ ຂໍໃຫ້ພະອົງນັ້ນນຳພາແຜນເຫຼົ່ານັ້ນ. ໃຫ້ເຮົາຈັດລະດັບແຜນຂອງພະເຈົ້າເປັນສິ່ງທີ່ສຳຄັນທີ່ສຸດ, ສະແຫວງຫາພະອົງກ່ອນ ແລະ ໄວ້ວາງໃຈພະອົງ, ເພາະວ່າພະອົງຈະດູແລສິ່ງທີ່ພວກເຮົາຕ້ອງການທັງໝົດ. ຢູ່ໃນພະຄຳພີມັດທາຍ ບົດທີ 6 ຂໍ້ 33. ໃນຊີວິດການຮັບໃຊ້ຂອງພວກເຮົາ, ພວກເຮົາຕ້ອງທຳຕົວວ່າງສຳລັບພະອົງ. ເມື່ອພະອົງຮຽກເອີ້ນເອົາພວກເຮົາ, ພວກເຮົາຄວນຕອບສະໜອງກັບພະອົງ. ພີ່ນ້ອງທັງຫຼາຍ, ສຸດທ້າຍນີ້ພວກເຮົາຄວນອະທິຖານແບບນີ້: ພະອົງເອີຍ, ຂ້ານ້ອຍຢູ່ທີ່ນີ້, ໃຊ້ຂ້ານ້ອຍໃນວັນນີ້. ຂໍໃຫ້ພະປະສົງຂອງພະອົງສຳເລັດໃນຊີວິດຂອງຂ້ານ້ອຍໃນມື້ນີ້. ອາເມນ.